ຫຼາຍຄົນອາດຊິຕື່ນເຕັ້ນກັບປີໃໝ່ເນາະ, ປີ 2026 ປີມາ ປີໃໝ່ຟ້າໃໝ່ກໍມີແຕ່ສິ່ງໃໝ່ໆເຂົ້າມາ, ແຕ່ສຳລັບຂ້ອຍມັນບໍ່ແມ່ນແນວນັ້ນເລີຍ. ປີໃໝ່ຟ້າໃໝ່ມັນກໍຍັງມີແຕ່ເລື່ອງເກົ່າໆ. ແນມຍ້ອນໄປປີ 2025 ມັນກໍສອນບົດຮຽນໃຫ້ເຮົາຫຼາຍໆຢ່າງ. ແຕ່ສຳລັບຂ້ອຍເປີດປີໃໝ່ມາ ອາຈານກໍທັກເລີຍ, ຊີວິດເຈົ້າບໍ່ມີຫຍັງລາບລື່ນເລີຍວ່າຊັ້ນ. ໃນຊ່ວງອາຍຸ 29 ຫາ 32 ປີ, ປີທີ 32 ຈຶ່ງວິດເດີວ່າຊັ້ນ. ໃຫ້ອົດໃຫ້ທົນເອົາເດີ. ສິ່ງທີ່ໄດ້ໄປຕໍ່ໃນປີ 2026 ແມ່ນຊີວິດຄູ່, ເລື່ອງອື່ນລະແມ່ນຂ້ອຍປະໄວ້ປີ 2025 ໝົດ. ປີ 2026 ນີ້ຂ້ອຍຂໍບໍ່ເກັບເອົາມານຳເດີ. ຫຼາຍຄົນເຫັນເຮົາບໍ່ປາກບໍ່ເວົ້າກະ ອ້າວ ມີເລື່ອງຫຍັງ ກໍຄືວ່າບໍ່ເຫັນມີຫຍັງ. ເລື່ອງບາງເລື່ອງເຮົາກໍບໍ່ຈຳເປັນຕ້ອງເວົ້າໃຫ້ຄົນອື່ນຟັງເນາະ, ເຮົາເກັບໄວ້ໃນໃຈເຮົາກໍພໍ. ແຕ່ບໍ່ມີໃຜຮູ້ດອກວ່າສິ່ງເລິກໆໃນຄອບຄົວຂອງເຮົາມັນເປັນແນວໃດ. ວ່າແລ້ວກໍແລ້ວເຖາະ, ມາຜັດເຂົ້າຜັດເທີສູ່ເຈົ້າ. ຜັດໄປກໍນ້ຳລາຍໄຫຼໄປ, ຂ້ອຍຢາກກິນເຂົ້າ. ອັນນີ້ເປັນເຂົ້າມື້ແລກຂອງຂ້ອຍເນາະ. ຢູ່ເມກາຢາກກິນຫຍັງກໍຕ້ອງໄດ້ເຮັດກິນ. ຢູ່ບ້ານມີແຕ່ແມ່ເຮັດໃຫ້ກິນເນາະ, ພໍມາຢູ່ນີ້ແລ້ວໄດ້ເຮັດກິນໝົດທຸກສິ່ງທຸກຢ່າງ. ທີ່ມາຂອງຄຳວ່າຕົນເພິ່ງຕົນ. ການທີ່ເຮົາມາຢູ່ເມກາມັນກໍສອນໃຫ້ເຮົາຮຽນຮູ້ຫຼາຍໆຢ່າງໃດ໋, ຮຽນຮູ້ໃນການໃຊ້ຊີວິດດ້ວຍໂຕເອງ, ສັງຄົມໃໝ່ໆ, ການເປັນຢູ່ເຂົາເປັນແນວໃດ ແລະ ຮຽນຮູ້ທີ່ຊິປັບໂຕໃຫ້ເຂົ້າກັບສັງຄົມເຂົາ. ຜູ້ໃດທີ່ຢູ່ຕ່າງປະເທດມາເວົ້າຊີວິດການເປັນຢູ່ໃຫ້ຟັງແດ່ເດີ, ມັນເປັນແນວໃດ? ບໍ່ວ່າຢູ່ປະເທດໃດກໍຢ່າ, ເວົ້າສູ່ກັນຟັງແດ່ເດີ. ອໍ ແລ້ວກໍມີຄົນທາງບ້ານຖາມມາວ່າໄປຢູ່ເມກາເປັນແນວໃດນາງ? ມ່ວນບໍ່? ແນວຢູ່ແນວກິນຄືບ້ານເຮົາບໍ່? ໂອ້ ມັນກໍບໍ່ຄືແຫຼະເນາະ, ໃຫ້ຄືບ້ານເຮົາມັນກໍບໍ່ຄືແຫຼະ. ມັນກໍຄົນລະໂລກກັບບ້ານເຮົາເລີຍ. ມີແຕ່ວ່າເຮົາຢາກຫຍັງເຮົາກໍເຮັດກິນ. ເຫັນຜັກໝີ່ຊີຊອມແບບບ້ານເຮົາມັນກໍບໍ່ອຶດ. ແລ້ວກໍມີຄົນເວົ້າວ່າໜ້າຕາຄືເຈົ້າໜ້າຊິເຮັດກິນບໍ່ເປັນ. ໂອ້ ຄືເບິ່ງຄົນທີ່ໜ້າຕາແທ້, ເຮັດກິນກໍຍົກໃຫ້ຂ້ອຍນີ້ລະ. ຂໍແຄ່ບອກມາວ່າຢາກຫຍັງ ຈັດໃຫ້. ຂະໜາດຫຼານຂ້ອຍຢູ່ບ້ານຍັງຄິດຮອດຝີມືຂ້ອຍເລີຍ. ແລ້ວກໍມີຄົນຖາມວ່າໄປຢູ່ພຸ້ນບໍ່ຄິດຮອດຄອບຄົວຫວາ? ອ້າວ ຖາມໄດ້ເນາະ, ກໍຄິດຮອດແຫຼະ. ມາໄກບ້ານໄກເມືອງປານນີ້ຜູ້ໃດຊິບໍ່ຄິດຮອດ? ຄິດຮອດໝົດທຸກຄົນຫັ້ນລະ, ທັງໝູ່ຄູ່ທັງຄອບຄົວ. ຢູ່ດົນໆໄປມັນກໍລຶ້ງກໍຊິນເອງ. ມາແລກໆໃຜກໍຄິດຮອດໝົດຄືກັນຫັ້ນລະ, ນັ່ງໄຫ້ຢູ່ໜ້າໂທລະທັດພຸ້ນລະ. ຊຸມື້ນີ້ຂ້ອຍກໍໂອເຄແລ້ວ, ທຳມະດາ, ບໍ່ໄດ້ຄິດຮອດປານນັ້ນຫັ້ນນະ. ບາງເທື່ອມັນກໍມີເຫງົາແດ່ ຕາມພາສາເຮົາລະເນາະ, ແຕ່ວ່າເສົາອາທິດເຮົາກໍໄດ້ອອກໄປນັ້ນໄປນີ້ເດ້. ມີງານນັ້ນງານນີ້ເຮົາກໍໄປ, ມັນກໍບໍ່ໄດ້ເຫງົາປານນັ້ນຫັ້ນນະ. ສູ່ເຈົ້າເຫັນແຕ່ຂ້ອຍຖ່າຍບໍລິເວນເຮືອນລົງເນາະ, ເບິ່ງກໍຄືວ່າບໍ່ໄດ້ໄປໃສຫັ້ນລະ. ທີ່ຈິງກໍໄປຢູ່ເດີ ສູ່ເຈົ້າໄປຢູ່. ໄປງານນັ້ນງານນີ້ກໍໄປ, ເສົາອາທິດກໍໄປຊອບປອກຊອບປິງກໍໄປ. ບາງຄົນກໍບອກຖ່າຍລົງຫຼາຍໆແດ່ເດີ, ຢາກຮູ້ວ່າການໃຊ້ຊີວິດຢູ່ພຸ້ນມັນເປັນແນວໃດວ່າຊັ້ນ. ໂອເຄ ຈັດໃຫ້, ຢ່າພາວເບື່ອເດີ, ຂ້ອຍຊິຖ່າຍລົງດຸໆ. ຄລິບນີ້ກໍບໍ່ໄດ້ມີຫຍັງເນາະ, ເວົ້າເລື້ອຍໆໄປເລີຍ. ມາເບິ່ງຂ້ອຍເຮັດເຂົ້າຜັດນີ້ລະ. ຜັດກໍຜັດໄວ້ຫຼາຍໆ, ຜັດໃສ່ກ່ອງໄວ້ ໄວ້ກິນຫຼາຍມື້ເນາະ, ຄ້ານເຮັດ. ຂ້ອຍມີເພຈເດີ ລະລິດຕາສາວຄຳມ່ວນ. ຝາກຕິດຕາມແດ່ເດີ, ຂ້ອຍຢາກຫາເງິນທາງອອນລາຍ. ເຫັນຫຼາຍໆຄົນມາເມກາເຂົາຕັ້ງເພຈຫັ້ນນະ, ແລ້ວເຂົາຫາເງິນທາງນີ້ເຫັນໄດ້ດີ, ກໍເລີຍຢາກລອງເຮັດລອງເບິ່ງ. ການຕັ້ງເພຈມັນບໍ່ແມ່ນເລື່ອງງ່າຍເລີຍສູ່ເຈົ້າເອີຍ. ກວ່າຊິມີຜູ້ຕິດຕາມ, ກວ່າຊິຜ່ານເກນໂນ່ນນັ້ນນີ້. ຂ້ອຍຝາກສູ່ເຈົ້າໄປກົດຕິດຕາມແດ່ເດີ. ໂອເຄ, ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບແລະຟັງໃຫ້ຈົບເດີ. ບາຍບາຍ.